ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນເນາະພີ່ນ້ອງ. ອ້ນກະປຽກພີ່ນ້ອງເອີຍ ຝົນຕົກແຕ່ເຊົ້າໆ ບໍ່ໄດ້ເຊົາເລີຍເນາະ. ຖ້າໃຫ້ຝົນຢຸດຝົນເຊົາກໍບໍ່ເຊົາພີ່ນ້ອງ. ເບິ່ງພີ່ນ້ອງ ນີ້ກະອ້ນມາເອົາເງິນເດີພີ່ນ້ອງເດີ ພີ່ສາຍພິນເພິ່ນໂອນມາພີ່ນ້ອງ. ແລ້ວກໍມີ FC ອີກຄົນໜຶ່ງເນາະພີ່ນ້ອງ ເພິ່ນໂອນມາໃຫ້ອ້ນເນາະພີ່ນ້ອງເນາະ. ດຽວອ້ນຊິໄປສະຫຼຸບຕອນທ້າຍພີ່ນ້ອງ. ຝົນຕົກແຮງໆ ມາເອົາເງິນທີ່ພີ່ສາຍພິນເພິ່ນໃຫ້ເອື້ອຍອ້ນເນາະພີ່ນ້ອງເນາະ ແລ້ວກະນ້າສາວນ້ອຍພີ່ນ້ອງ. ແລ້ວກໍມີ FC ເພິ່ນກໍຄອມເມັນວ່າ ຖ້າບໍ່ໄດ້ເງິນກໍຄືຊິບໍ່ພາກັນໄປຢ້ຽມອ້ນ. ອັນນີ້ຢ່າວ່າເພິ່ນເດີພີ່ນ້ອງເດີ. ແມ່ນ້ອຍເອື້ອຍອ້ນ ເພິ່ນບໍ່ໄດ້ຮູ້ ເພິ່ນບໍ່ໄດ້ຮູ້ດ້ວຍຊ້ຳວ່າພີ່ສາຍພິນຊິໃຫ້ເງິນຄ່ານ້ຳມັນລົດເນາະພີ່ນ້ອງ ເພິ່ນບໍ່ໄດ້ຮູ້ເລີຍເດີພີ່ນ້ອງເດີ. ພີ່ສາຍພິນເພິ່ນເພິ່ງມາບອກຕອນທີ່ແມ່ນ້ອຍກັບພີ່ອ້ນໃຫຍ່ເຂົາກັບໄປແລ້ວ ເຂົາກັບໄປແລ້ວ ເຂົາມາຢ້ຽມແລ້ວເຂົາກໍກັບໄປແລ້ວ. ແລ້ວທີນີ້ພີ່ເຂົາກໍໂທມາບອກວ່າ ແມ່ນ້ອຍກັບນ້ອງອ້ນເຂົາມີນ້ຳໃຈທີ່ມາຢ້ຽມມາຢາມ ດຽວພີ່ຈະໃຫ້ຄ່ານ້ຳມັນລົດອ້ນໃຫຍ່ກັບແມ່ນ້ອຍນະ ຄົນລະ 500 ບາດເນາະ. ເພິ່ນບອກອ້ນນະ ຕັ້ງແຕ່ຕອນອ້ນອອກໂຮງໝໍພຸ້ນແຫຼະເນາະ ແຕ່ອ້ນຍັງບໍ່ທັນໄດ້ເວົ້າສູ່ເອື້ອຍຟັງ. ເພິ່ນໂອນເງິນມາໃຫ້ແລ້ວ ແລ້ວອ້ນກໍເລີຍບອກເອື້ອຍກັບແມ່ນ້ອຍແລ້ວວ່າ ພີ່ສາຍພິນໂອນເງິນໃຫ້ເດີ ຄົນລະ 500 ບາດ ຄ່ານ້ຳມັນລົດເນາະ. ເພິ່ນກໍດີໃຈພີ່ນ້ອງ ເອື້ອຍກໍໄດ້ ນ້າສາວເນາະ ເນາະ. ຕອນນີ້ອ້ນກຳລັງມາເອົາເງິນຢູ່ພີ່ນ້ອງ ແຕ່ວ່າຝົນຕົກແຮງໆ ອ້ນຢຸດພັກລົດຢູ່ຄິວລົດເທື່ອໜຶ່ງແລ້ວພີ່ນ້ອງເອີຍ. ກະຝົນມັນຄ່ອຍລົງແລ້ວ ອ້ນກໍເອົາມາ ບັດນີ້ມາຮອດຮ້ານຕໍ່ແລ້ວກະ ຝົນກໍເລີ່ມແຮງພີ່ນ້ອງເອີຍ. ແຕ່ອ້ນກໍຍັງຖ້າເອົາເງິນຢູ່ເດີພີ່ນ້ອງເດີ. ຄົນກໍບໍ່ໄດ້ມີ ມີແຕ່ອ້ນຄົນດຽວເນາະພີ່ນ້ອງເນາະ ເພາະວ່າຝົນມັນຕົກເນາະ ຜູ້ໃດກໍບໍ່ໄດ້ອອກມາພີ່ນ້ອງ. ເພາະວ່າຝົນມັນຫ້ວຍມັນໄຄແລ້ວ ອ້ນກໍໄດ້ອອກມາ. ບັດນີ້ບັດເຮົາຂີ່ມາຕາມທາງ ບັດຄືແຮງເຂົ້າ ແຮງເຂົ້າພີ່ນ້ອງເອີຍ ບຸດຄ່ອຍບຸດແຮງ ຝົນກໍໄດ້ ສຽງຝົນກໍນອງລົດພີ່ນ້ອງ. ຂັບໄວໆ ຝົນຕົກກໍໄດ້ລົດອັນນີ້ນະ ຝົນຕົກຝົນອີ່ຫຍັງກໍຄ່ອຍຂັບຄ່ອຍໄປຄ່ອຍມາ ຫົນທາງມັນລື່ນພີ່ນ້ອງເອີຍ. ຄົນມາທີແລກນ້ອງອໍໂຕ້ກໍໄຫ້ມານຳພີ່ນ້ອງເອີຍ ແຕ່ກະລີ້ມາລັກມາພີ່ນ້ອງ ອ້ນກໍໄດ້. ກໍມາຮອດເຮືອນຮອດຊານເອື້ອຍອ້ນໃຫຍ່ແລ້ວພີ່ນ້ອງ ເອົາເງິນມາໃຫ້ເພິ່ນເດີພີ່ນ້ອງເດີ. ຂອບຄຸນເດີເອື້ອຍເດີ ຂອບໃຈຫຼາຍໆ ໃຫ້ລ່ຳໃຫ້ລວຍ ໃຫ້ຄ້ຳໃຫ້ຄູນ ໃຫ້ຈະເລີນຮຸ່ງເຮືອງກວ່າເກົ່າ. ທາງນີ້ເອົາເງິນກີບຈ້າ. ເຈົ້ານະເງິນບາດ ເຈົ້າເອົາເປັນເງິນບາດ. ຂອບຄຸນຫຼາຍໆເດີ ໄດ້ຮັບເງິນ ໄດ້ຮັບເງິນແລ້ວ 500 ບາດ. ຂອບຄຸນຫຼາຍໆ ໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງ. ສະບາຍດີປ້າ ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນເດີ. ເນາະ ອຸ້ຍ ເຈັບປາກ ຮ້ອນບໍ່ລູກ? ເຈັບປາກ ຈະກິນ. ຊື້ເຂົ້າປຽກ ອ້ນກໍໄດ້ພີ່ນ້ອງເອີຍ ໄປເອົາເງິນອັນມາ ພີ່ສາຍພິນເພິ່ນໃຫ້ເນາະພີ່ນ້ອງເນາະ. ເງິນເພິ່ນໃຫ້ນີ້ຄືເງິນອີ່ຫຍັງ? ຄືເງິນຄ່າໃຊ້ຈ່າຍໃນໂຮງພະຍາບານນັ້ນແຫຼະພີ່ນ້ອງ. ເພາະວ່າອ້ນນັ້ນໄປຢືມເງິນເຂົາມາຮັກສາຕົວຂອງກ່ອນເນາະພີ່ນ້ອງເນາະ ແລະພີ່ເພິ່ນກໍເລີຍເປັນຄົນຮັບຜິດຊອບ ເປັນຄົນໃຊ້ໃຫ້ພີ່ນ້ອງ ໃຊ້ໜີ້ໃຫ້ ເພາະວ່າອ້ນໄປຢືມເຂົາມາ ແລະພີ່ເພິ່ນເປັນຄົນໃຊ້ໜີ້ໃຫ້ເດີພີ່ນ້ອງເດີ. ກໍຂອບມຸກຂອບໃຈພີ່ສາຍພິນຫຼາຍໆເດີ ຂອບພະຄຸນຫຼາຍໆ. ເພິ່ນໂອນເງິນມາໃຫ້ນະ 6000 ເພາະວ່າຄ່າຮັກສາມີແຕ່ 4000 ກວ່າ ແລ້ວເພິ່ນໂອນໃຫ້ມາ 5000 ເລີຍເນາະພີ່ນ້ອງເນາະ. ອີກ 1000 ນະ ເພິ່ນໃຫ້ໂອນນະ 500 ບາດ ໃຫ້ແມ່ນ້ອຍ 500 ບາດ ໂອນກໍເອົາໃຫ້ເພິ່ນແລ້ວເດີພີ່ນ້ອງເດີ. ແລ້ວກໍຊື້ເຂົ້າປຽກນີ້ມາສູ່ລູກໆກິນ. ຂ້ອຍຊື້ເຂົ້າມາ ເຂົ້າເຈົ້າມາຫຸງເຂົ້າຢູ່ພີ່ນ້ອງ ແລ້ວກໍຊິຜັດເຫັດ ຜັດຜັກພີ່ນ້ອງເອີຍ. ດັງໄຟແລ້ວ ຫຸງເຂົ້າແລ້ວ ໂອນຊິກິນອັນຢາກ່ອນພີ່ນ້ອງເອີຍ ຂ້ອຍກໍໄດ້. ມັນຄືກິນ ຄືເຮັດແນວນັ້ນຫວາ ຄືຄາຍ ບໍ ຄືກິນແລ້ວຄືຄາຍອອກແບບນັ້ນ ຄືເຮັດແນວນັ້ນ ກິນນີ້ຊີ້ນນີ້ ອອໂຕ້ນີ້ບໍ່ກິນເຂົ້າກິນນ້ຳພີ່ນ້ອງເອີຍ ເພິ່ນບໍ່ກິນເຂົ້າ ແລ້ວມັນບໍ່ຖືກປາກ ເພື່ອກິນໄຂ່ ໂອ້ຍ ຄວາກໍບໍ່ຮ້ອນ ກິນໄຂ່ກິນເຂົ້າ ກິນລູກກິນ ກິນໄຂ່ຢ່າງນ້ອຍກິນນ້ຳພົນໄດ້ຢູ່ ໄກ່ນ້ຳພົນບໍ່ໄດ້ ໄປຊື້ເຂົ້າເຈົ້າຈັກ 10 ໂລມາ ຜັດຝົນຕົກແຍະໆ ຢ້ານເຂົ້າປຽກກະປານນັ້ນ ພີ່ນ້ອງ ອຸ່ນກໍເລີຍຊື້ເອົາ 3 ໂລກ່ອນເນາະ ຊື້ເຂົ້າເຈົ້າມາ ຊື້ຜັກພີ່ນ້ອງ ມາຜັດກິນ ຜັກມາຜັດມາຂົ້ວພີ່ນ້ອງ ຕົ້ນຫອມ ຊື້ມາ ແລ້ວກໍຊື້ນ່ອງໄກ່ແດ່ພີ່ນ້ອງ ນ່ອງໄກ່ ເອິກໄກ່ພີ່ນ້ອງ ຊື້ມາ ມາຜັດ ເພາະວ່າຂ້ອຍມີໂຄດແລ້ວເດີພີ່ນ້ອງເດີ ຂ້ອຍມີໂຄດແລ້ວ. ແລ້ວກໍເປັນໝູບົດພີ່ນ້ອງ ເຫັດນຳພີ່ນ້ອງ ອຸ່ນຊິຜັດ ຜັດໝູນີ້ແຫຼະ ຜັດໝູໃສ່ເຫັດໃສ່ຜັກເນາະພີ່ນ້ອງ. ເຂົ້າອຸ່ນຫຸງແລ້ວເດີພີ່ນ້ອງເດີ ຫຸງປະມານໂລໜຶ່ງນີ້ແຫຼະ. ປາໄວ້ນອກ ໄວ້ນອກໄກ່ກິນ ປະມານເຂົ້າ ກິນລູກ. ມີ FC ເນາະພີ່ນ້ອງເນາະ ເພິ່ນກໍໂອນເງິນມາໃຫ້ອຸ່ນນະ 2500 ພີ່ນ້ອງເອີຍ ກໍຂອບມົກຂອບໃຈຫຼາຍໆ FC ທີ່ເພິ່ນໂອນເງິນໃຫ້ແມ່ນ້ອຍຊື້ປາໜຶ່ງໝາກນາວ ໜຶ່ງໝາກນາວມາເຮັດໃຫ້ກິນນັ້ນແຫຼະພີ່ນ້ອງເອີຍ. ກໍຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເນາະ ເພິ່ນແນະນຳການຢູ່ການກິນນີ້ແຫຼະພີ່ນ້ອງ. ເອົາຫຍັງ? ມັນກິນບໍ່ໄດ້ນະ ແອະ ແອະ ມັນກິນແນວນີ້. ມັນກິນບໍ່ໄດ້ນອກໄປກິນຊະ ກິນລູກ ກິນແລ້ວຜັດຄາຍ. ເປັນຫຍັງວະ? ເປັນແມ່ທ້ອງບໍ່ ຫຼືວ່າເປັນອີ່ຫຍັງ? ຮະ? ເປັນຫຍັງ? ກິນລູກ ບ່ອນເຈົ້າກິນເດ້ ແມ່ຊິໄປເຮືອນປ້າແລ້ວ ແມ່ມີວຽກຢູ່. ນີ້ມັນກໍ ກິນລູກກິນ ອ້ຳໆ. ແບບບໍ່ຢາກນັ້ນແຫຼະ ກິນແມ່ຫິວເຂົ້າ ຫິວເຂົ້າວ່າ ໃຫ້ແທ້ໃຫ້ວ່າ ບໍ່ກິນບັດນີ້. ມັນກິນ ກິນ ມັນກໍບໍ່ກິນເລີຍ. ຕົວນີ້ມັນມັກ ແຕ່ມັນຍັງບໍ່ກິນ. ກິນລູກ ກິນໄດ້ ຊິເລີ່ມແບບວ່າລົດນ້ຳໜັກແລ້ວພີ່ນ້ອງ ຄົນນະ ເພາະວ່າມີ FC ເພິ່ນມາເປັນໂຄດໃຫ້ພີ່ນ້ອງ. ກິນນ້ຳຕານນີ້ກະບໍ່ໃຫ້ກິນນ້ຳຕານປີ๊ບ ນ້ຳຕານຊາຍ ນ້ຳຕານ ໃຫ້ກິນນ້ຳຕານໝາກພ້າວ. ນ້ຳມັນໝູນີ້ກະເອົານ້ຳມັນໝູທີ່ແບບວ່າ ທີ່ນ້ຳມັນມັນ ເຮົາເອົາມາທອດ ເອົານ້ຳມັນເອົາ ຫຼືວ່າເຂົາເຈົ້າທອດຂາຍໃນຕະຫຼາດມາເນາະພີ່ນ້ອງເນາະ. ເງິນເພິ່ນກໍມາເອົາ ເພິ່ນໃຫ້ອຸ່ນແລ້ວ ຫຼືວ່າອຸ່ນຊິໄປຊື້ ໄປຫາຊື້ນ້ຳຕານໝາກພ້າວກັບນ້ຳມັນມາທອດ. ເຈົ້າວ່າບໍ່ມີນ້ຳມັນເລີຍແຫຼະ ນ້ຳມັນເບິດ. ນັ້ນແຫຼະ ແມ່ຊິໄປຊື້ນ້ຳມັນນັ້ນມາທອດເອົາ ນ້ຳມັນຕົວເປັນນ້ຳມັນຂາວໆ ຕົວມັນດິບນະ ແມ່ຊິມາທອດເອົາ. ນ້ຳມັນແບບ ນ້ຳມັນແບບເຮົາໃສ່ນະ ນ້ຳມັນສີຂາວອະ ແບບສີຂາວ. ບໍ່ ນ້ຳມັນໝູລູກ ນ້ຳມັນໝູ. ໂອ້ຍ ເລືອກຜິດ ມີນ້ຳຕານ ແຕ່ວ່າຊິໄປຊື້ນ້ຳຕານແບບມາໃສ່ນະວະ. ບໍ່ ບໍ່ເອົາ ບໍ່ກິນນະ ມີເດ້ຊະ ມີນ້ຳຕານໃນກະປຸກນະ. ນ້ຳຕານເມັດສີຂາວ. ບໍ່ ນ້ຳຕານໝາກພ້າວ ເຈົ້າເຂົ້າໃຈບໍ່ລູກ? ແມ່ເວົ້ານີ້ເຈົ້າບໍ່ຮູ້ ເຈົ້າຢ່າເວົ້າ. ເອີ້ນນ້ຳຕານຊາຍ ແບບເຈົ້າເວົ້ານະ ເປັນເມັດນະ. ກິນຂອງນ້ອງນີ້ ຄືຊິບໍ່ກິນໝົດດອກ ພີ່ນ້ອງເອີຍ ຂໍໂທດກໍໄດ້. ຂ້ອຍຊິເຮັດຜັດຜັກກິນ ພີ່ນ້ອງເອີຍ ຜັດໃສ່ໝູຫັ້ນແຫຼະ ບໍ່ໄດ້ຜັດໃສ່ນ້ຳມັນ ໄປຜັດໃສ່ນ້ຳມັນຫອຍກັບອັນນັ້ນ ແລ້ວກະຜັດໄວ້ ຫຸງເຂົ້າໄວ້ຢູ່ ເຂົ້າ. ເຮົາຕ້ອງຝຶກຫັດເຈົ້າຂອງ ພີ່ນ້ອງເອີຍ ບໍ່ໃຫ້ກິນຈຸກກິນຈິກ ຄືກິນແລ້ວແລ້ວກໍແລ້ວເນາະ ພີ່ນ້ອງເນາະ. ເຂົ້າເຮົາມັນສຸກແລ້ວ ຫຸງແປັບດຽວສຸກແລ້ວ ພີ່ນ້ອງ. ສຸກແລ້ວ ມີແຕ່ຜັດບາດນີ້ ຜັດ ຜັດ ສຽບຜັກໄວ້ໃຫ້ ມັນກໍຮ້ອນຕະຫຼອດ ພີ່ນ້ອງ. ພີ່ນ້ອງ ມັນອ້ນກໍຊິມາຜັດໝູ ພີ່ນ້ອງ ໝູບົດນີ້ແຫຼະ ຜັດໃສ່ກະທຽມ ໃສ່ເຫັດເດີ ພີ່ນ້ອງເດີ ໃສ່ໝູບົດ ມັນສຸກ ພີ່ນ້ອງ ມັນຢາກຕິດໝໍ້ແດ່ ເພາະວ່າອ້ນບໍ່ໄດ້ໃສ່ນ້ຳມັນເນາະ ພີ່ນ້ອງເນາະ ບໍ່ໄດ້ຜັດໃສ່ນ້ຳມັນ ມັນກໍເລີຍຢາກຕິດໝໍ້. ອ້ນກໍຜັດໃສ່ນ້ຳຊີອິ້ວເດີ ພີ່ນ້ອງເດີ ນ້ຳຊີອິ້ວກັບລົດດີເນາະ ພີ່ນ້ອງເນາະ. ພີ່ນ້ອງ ຫຼັງຈາກເດັກໆເຂົາກໍກິນເຂົ້າປຽກແລ້ວຮຽບຮ້ອຍ ອ້ນກໍເຮັດຜັດຜັກໃສ່ເຫັດ ແລ້ວກໍໃສ່ໝູສັບເນາະ ພີ່ນ້ອງເນາະ ແລ້ວຮຽບຮ້ອຍ ຊິກິນເຂົ້າກິນນ້ຳ ພີ່ນ້ອງ. ອ້ນກໍໄດ້ ກໍກ່ອນອື່ນກໍຂອບມຸກຂອບໃຈພີ່ສາຍພິນ ພີ່ນ້ອງ ແລ້ວກໍເອື້ອຍຜູ້ໜຶ່ງເນາະ ພີ່ນ້ອງ. ອ້ນຊິບໍ່ປະສົງອອກນາມເພິ່ນ ຊິບໍ່ເອີ່ຍຊື່ເພິ່ນເນາະ ພີ່ນ້ອງເນາະ. ບາງທີອ້ນຍັງບໍ່ໄດ້ຖາມເພິ່ນວ່າອອກຊື່ໄດ້ບໍ່ ແຕ່ ອ້ນຈະບໍ່ໄດ້ອອກ ພີ່ນ້ອງ ໜ້າຈະ ຄັນເພິ່ນໃຫ້ອອກກໍໜ້າຈະໄດ້ອອກຄລິບໜ້າເດີ ພີ່ນ້ອງເດີ. ເພິ່ນກໍໂອນເງິນມາໃຫ້ອ້ນນະ 2500 ພີ່ນ້ອງ. ອັນນີ້ກໍຂອບມຸກຂອບໃຈ ຂອບພະຄຸນຫຼາຍໆເດີ ເອື້ອຍເດີ. ອ້ນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍລວຍເບີ ຂອບພະຄຸນຫຼາຍໆ. ແລ້ວກໍຂອບພະຄຸນພີ່ສາຍພິນເຊັ່ນກັນ ຂອບມຸກຂອບໃຈ ຂອບພະຄຸນຫຼາຍໆ ທີ່ຊ່ອຍອ້ນນ້ອຍເດີ ເອື້ອຍເດີ ຂອບພະຄຸນຫຼາຍໆ ທີ່ບໍ່ປະບໍ່ຖິ້ມເນາະ ເພິ່ນຊ່ອຍອ້ນຕະຫຼອດ ພີ່ນ້ອງ. ພີ່ສາຍພິນກໍໄດ້ຂອບພະຄຸນເອື້ອຍເພິ່ນຫຼາຍໆ ເພິ່ນຈ່າຍຄ່າຮັກສາທີ່ຢູ່ໃນໂຮງບານໃຫ້ເນາະ ພີ່ນ້ອງເນາະ ແລ້ວກໍໃຫ້ເອື້ອຍອ້ນສາວນ້ອຍນຳ ເພິ່ນໂອນມາຈຳນວນ 6000 ເນາະ ພີ່ນ້ອງເນາະ ແລະ ໃຫ້ເອື້ອຍອ້ນ 500 ບາດ ແມ່ນ້ອຍ 500 ບາດເນາະ ພີ່ນ້ອງ ແລ້ວກໍໃຫ້ອ້ນ 5000 ເນາະ ພີ່ນ້ອງເນາະ ເພາະວ່າຄ່າໃຊ້ຈ່າຍທີ່ອ້ນຢືມເງິນເຂົາມານະ ຕົກຢູ່ປະມານ 4000 ກວ່າເນາະ ພີ່ນ້ອງເນາະ 4000 ກວ່າ ເພິ່ນກໍເລີຍວ່າໃຫ້ 5000 ເລີຍ ໂອນມາ 5000 ຂອບມຸກຂອບໃຈ ຂອບພະຄຸນຫຼາຍໆເນາະ ພີ່ນ້ອງເນາະ. ແລ້ວກໍມີເພິ່ນໃຫ້ຍ່ານ້ອງບອນນຳເນາະ ພີ່ນ້ອງເນາະ ເພິ່ນໃຫ້ຍ່ານ້ອງບອນ 500 ບາດເນາະ ພີ່ນ້ອງເນາະ. ໃນຈຳນວນເງິນນີ້ແຫຼະ ອ້ນຊິເອົາໄປໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ ເອົາໃຫ້ຍ່ານ້ອງບອນ 500 ບາດ ເພາະວ່າເອື້ອຍເພິ່ນໃຫ້ໄປໃຫ້ ແຕ່ວ່າອ້ນຊິໂອນໃຫ້ ພີ່ນ້ອງເອີຍ ອ້ນຊິໂອນທາງໂທລະສັບ ຄັນອ້ນສະດວກໄດ້ເຂົ້າໄປກໍໜ້າຈະເອົາໄປໃຫ້ດ້ວຍຕົວເອງ ຄັນບໍ່ສະດວກເຂົ້າໄປກໍໜ້າຈະໂອນເອົາເນາະ ພີ່ນ້ອງເນາະ ເພາະວ່າອ້ນນະ ເອົາໝາຍເລກບັນຊີຂອງຄົນທີ່ແມ່ຍ່ານ້ອງບອນນີ້ໄປເຮັດວຽກໃນເຮືອນຫັ້ນ ໄປທຳຄວາມສະອາດອະນາໄມເນາະ ແລ້ວອ້ນກໍເລີຍເອົາເຟສເພິ່ນໄວ້ ແລະ ເລກບັນຊີໄວ້ ຄັນຊິໂອນກໍໂອນເຂົ້າເລກບັນຊີເພິ່ນນັ້ນແຫຼະ ພີ່ນ້ອງເອີຍ. ກໍຂອບມົກຂອບໃຈ ແລ້ວກໍຂອບພະຄຸນ FC ໝົດທຸກຜູ້ທຸກຄົນເດີ ທີ່ບໍ່ປະບໍ່ຖິ້ມ ພີ່ນ້ອງເອີຍ ທີ່ໃຫ້ກຳລັງໃຈ ພີ່ນ້ອງເອີຍ ທີ່ເຂົ້າມາຮັບຊົມຮັບຟັງເບິ່ງຄລິບໃຫ້ ກໍຂໍຂອບຄຸນຫຼາຍໆ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສຸກກາຍສຸກໃຈ ສຸຂະພາບຮ່າງກາຍແຂງແຮງເດີ ຂອບພະຄຸນຫຼາຍໆ. ເອົາ ຄລິບນີ້ອ້ນກໍລາໄປກ່ອນ ພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີ ພີ່ນ້ອງ ບາຍບາຍ.